ຢູ່ກັບ ໂອ້ ໂອ້ໂຫ ເປັນຈັ່ງໃດບາດ ຫຼົບຕຸ້ຍໂລດ ໂດດ ນອນສອງຄົນອູ້ຂາດ ໂອ້ຍ ສອງເສັ້ນ ມັນເລີຍເສັ້ນດຽວ ລຽກເສັ້ນດຽວ. ໂອ້ຍ ເປັນຈັ່ງໃດ ນອນຈົນອູ້ຂາດ. ໃຫ້ແຕ່ເມື່ອຍແລ້ວເນາະ ຄັນຫຼັບ ຊ່ວງບາດ ເຊື່ອງຫຼັບ. ວ່າໄປເຮັດນີ້ເນາະ. ວ່າແລ້ວຜູ້ຊ່ວຍສ້າງເນາະ. ຄັກແລ້ວ ຄັກແລ້ວເນາະ ທາສີໜ້ອຍໜຶ່ງນີ້ແມ່ນຄັກເລີຍເນາະ. ເບີໜຶ່ງໂລດແລ້ວ. ຫາມານັ່ງລອງເບິ່ງວ່າຄຳ. ຢາກລອງບໍ່? ລອງນັ່ງກ່ອນເດີ ບໍ່ແຊນເດີ ໃຫ້ມັນແຂງ. ບໍ່ນາ ຊິນັ່ງກ່ອນ. ກະເທີນເອົາລົງຕະຫຼອດໄປກ່ອນ ເອົາຂຶ້ນມາແດ່ເດ້ ອັນນີ້ນະ. ນີ້ ເຈົ້າຂຶ້ນມາແນວໃດ? ນີ້ ເອົາມານັ່ງນີ້. ຄືວ່າແຫຼະ ເອກະຊົນແບບບາງເທື່ອຫາຄົນມັນກໍຍາກຫັ້ນນະ ມັນບໍ່ທົ່ວບໍ່ທັນ ເຮົາກໍໄດ້ຈົກເງິນເຮົາໃສ່ຕື່ມ ເຮົາຢາກແລ້ວເດ້. ແມ່ນຫັ້ນນະ. ຄືອັນສົມມຸດແກ່ພັນອ້ອຍນີ້ ບໍລິສັດຈ້າງອັນລົດ 130,000 ບັດເຮົາມາຫາຄົນ ເຮົາຈ້າງຊະລົດ 150,000 ໄດ້ຈົກເງິນຕື່ມຊະ 20,000. ເປັນແນວນັ້ນບັດນີ້ຕິ? ແມ່ນ ແລະຄືວ່າແຫຼະ ໃຜເຮັດຫຍັງກໍກິນນຳອັນນັ້ນເນາະ. ແມ່ນ ຖືກ ຫຼາຍມັນພັດບໍ່ພໍກິນຫັ້ນນີ້. ຖ້າຜູ້ລາງຄົນເຮັດຫຼາຍນີ້ເພິ່ນໄດ້ດີຢູ່ໄດ໋ ອ້ອຍນີ້. ເງິນຫົວຕັນເພິ່ນອອກນີ້ ປ້າດ ບາງເຈົ້ານີ້ 10 ປາຍລ້ານພຸ້ນໄດ໋. ເງິນນະບໍ່? ອ້ອຍງາມ ອ້ອຍເກຣດເອນີ້ໄດ້ດີ. ຄືໂຕມັນນັ້ນ ໄດ້ກໍໄດ້ ໄດ້ອ້ອຍນີ້ກໍ ແມ່ນ ຜູ້ລາງຄົນບ້ານດົງພຸງຫັ້ນ ເຫັນບໍ່ອ້າຍ ເຂົາປູກໄວ້ສວນຂ້າງເຮືອນເຂົານະ ປ້າດໂທ້ ລຳສ່ຳແຂນເດັກນ້ອຍ ສ່ຳຂາເດັກນ້ອຍນີ້. ງາມ ນ້ອຍຢາ ແຕ່ວ່າມັນງາມເນາະ. ແມ່ນ ເພິ່ນກໍສ້າງໃບມັນ ບັດນີ້ປ້າດໂທ້ ໄປຂາຍຫັ້ນໄດ້ອ້ອຍເກຣດເອ ໄດ້ເງິນແທ້ນີ້ ບັດເງິນຫົວຕັນອອກ. ນ້ອຍກໍແມ່ນຢູ່ ແຕ່ນ້ອຍ ນ້ອຍ ນ້ອຍ ມີຄຸນນະພາບເນາະ. ນ້ອຍຄຸນນະພາບ ຄຸນນະພາບມັນດີບັດ ເປັນຜູ້ຄົນ ຕາມທີ່ໄດ້ຍິນເຂົາເຈົ້າເວົ້າມາເນາະ. ແມ່ນ ເລື່ອງເຮັດອ້ອຍປີໄດ້ກໍຖືວ່າໂອເຄ ຄັນວ່າປີມັນບໍ່ເປັນນີ້ຕິ ປູກໄປແລ້ວມັນເປັນບາລາງບາລາວໄປນະ. ແມ່ນ ຫຼຸບເລີຍໂຕນັ້ນ. ບາງປີກໍອ້ອຍຕໍ່ຊະ ບາງປີແບບໄຟໄໝ້ຊະຫຼຸບ. ອ້ອຍມັນເບົາເນາະ. ຄືແບບນີ້ເນາະ ສົມມຸດວ່າບໍ່ມີເຮືອນຄົນຢູ່ໃກ້ເນາະ ໄຟໄໝ້ປ່າລາມມາຊະເບິດໂລດແຫຼະນີ້. ອີ່ຫຼີ ໄໝ້ໃບອ້ອຍເນາະ ອ້າຍ ຄາວດຽວ. ເອີຍ ໂອ້ຍ ບຶ້ມລຶ້ມເລີຍເຈົ້າ. ແຮງແດດຊິແຮງຄັກແລ້ວນີ້ ແຕກບະລາບບະລາບ. ເຈົ້າກໍເຫັນແລ້ວ ມັນແດດໄຟກະປອມ ຢາກຢາກເຮົາແນມໄປນີ້ ນີ້ເຂົ້າເດືອນ 4 ເດືອນ 5 ແລ້ວ ໂອ້ຍ ພີ່ນ້ອງເອີຍເນາະ ແດດຈະເປັນເລົາ. ໂອ້ໂທ້ ແດດນີ້ບໍ່ໄດ້ເວົ້າເລີຍເນາະ. ຢ້ານແຕ່ຈົ່ມວ່າຮ້ອນເດ້ ຮ້ອນເດ້ ເດ້ ຄິດຮອດຍາມໜາວເດ້ວ່າຊັ້ນ. ໜາວກໍໜາວໂພດ ໜາວກໍໜາວ ໄປທາງໃດກໍຍາກອີກຕິ ຮ້ອນກໍ ນີ້ແຫຼະສາເຫດທີ່ວ່າຄົນເຮົາມັນປັບສະພາບບໍ່ທັນເນາະ ເຮັດໃຫ້ເຮົາເປັນໄຂ້ເປັນໜາວໄປ. ນອນນຳພໍ່ບໍ່ບັດ? ໂອ້ໂທ້ ເດືອນ 4 ເດືອນ 5 ໂອ້ຍເນາະ ໄຂ່ມົດແດງມີບໍ່ແຖວນີ້? ຫາແຍ່ໄຂ່ມົດແດງເນາະ ທາງພຸ້ນ ພຸ້ນບໍ່? ເຄີຍໄປແຍ່ຢູ່ບໍ່? ກຳລັງຊວນກັນໄປ. ໄຂ່ປາຍ ເດ້ ຈັກວ່າແມ່ນບໍ່? ເຂົ້າປາຍບໍ່ຊ່ວງນີ້? ມື້ນະຫາເຫັນຫາເພິ່ນແຍ່ກ່ອນແລ້ວ ຮັງທາງລຸ່ມຫັ້ນນະ. ແຕ່ຢ້ານວ່າເພິ່ນຍ້າຍຂຶ້ນເທິງ ຢ້ານເພິ່ນເຮັດໃໝ່ ຍັງບໍ່ທັນມີດອກອ້າຍວ່າ ຖ້າໃບເພິ່ນໝາດຈັ່ງໃດຈັ່ງມາແຍ່ເອົາ. ເພິ່ນກໍເລາະແຍ່ຢູ່ໄດ໋. ເພິ່ນກໍມາຫາເລາະຂຸດກົບຂຸດຂຽດແຍ່ໄຂ່ມົດແດງ. ອາຫານຊັ້ນສູງ ຂາຍເປັນລາຄາຄືຫຍັງເນາະ ຖ້ວຍນ້ອຍໆໜຶ່ງກໍຫ້ວຍ ປ້າ ຕໍ່ໄປຊິບໍ່ພໍຂາຍດອກ ຖ້າກິນຍັງໄດ້ຂົ້ວໃສ່ໄຂ່. ມັນຮ້ອນແດດ ໄປແຍ່ໄຂ່ມົດແດງເນາະ ປ້າ ຕະໂພງໝົດເດມື. ວ່າເນາະ ຊຸມື້ນີ້ມີແນວກິນຢູ່ ເບິດແນວໜຶ່ງກໍແນວໜຶ່ງຢູ່ດອກຊ່ວງນີ້. ແມ່ນ ນີ້ໄຂ່ມົດແດງ ນີ້ໄຂ່ມົດແດງ. ປ້າ ຍາມເຫັດຍາມຈິຫຼໍ່ແຮງຊິມ່ວນ. ໂຄກແບບນີ້ ມີເຫັດນີ້ ແມ່ນ ແຖວນີ້ມີ ຊ່ວງນີ້ຊ່ວງຊິມີຢູ່ເຫັດ. ເດ້ ຊ່ວງນັ້ນກະ ບໍ່ຄຳກໍມາກັບບໍ່ຈິດນະ ໄດ້ເຫັດປວກຢູ່ພາກທາງອະ. ເຄີຍມາຫາເດ້ເຮົາ ຍາມເຫັດປວກອອກແລ້ວພາກັນຊວນກັນມາ. ແມ່ນ ປວກຕາບບໍ່? ບໍ່ແມ່ນ ປວກອັນ ປວກຈິກ ປວກ ປວກຈິກບໍ່? ປວກເຂົາດໍ ປວກເຂົາດໍ. ມັນຍັງເປັນໂຄກເປັນຫຍັງຫຼາຍກວ່າບ້ານເຮົາຢູ່ທາງ. ບ້ານເຮົາບໍ່ໄດ້ມີໃດ໋ ບ່ອນເຄີຍໄປຫາ ແປນເບິດແລ້ວເນາະ ແປນເບິດແລ້ວ ເຂົາເຈົ້າຫຼຸດເບິດແລ້ວ. ທາງນີ້ກໍຫຼາຍກວ່າຢູ່ໃນບ້ານເດ້ ຢູ່ໃນບ້ານນັ້ນບໍ່ຢາກມີແລ້ວ ເພິ່ນຫຼຸດເບິດແລ້ວ. ສວນອ້ອຍສວນມັນເພິ່ນ ມີຜັກຄອກອັນດຽວອ້ອມຮົ້ວຢູ່ເນາະ ເຈົ້າເຂົ້າຂ້ອຍອອກ ເຈົ້າເຂົ້າຂ້ອຍອອກ ບໍ່ມີເລີຍ. ຫຼາຍຄົນເນາະ ໄປທັນກໍໄດ້ກິນ ໄປບໍ່ທັນແລ້ວກໍບໍ່ໄດ້ກິນ. ເອີ ຂຶ້ນກອໜໍ່ໄມ້ໄລ່ກໍໄດ້ບໍ່ 10 ກອ. ຜູ້ນັ້ນເຂົ້າ ຜູ້ນີ້ເຂົ້າ ຮຽບຮ້ອຍເດ້ ແມ່ນ ທີ່ເປັນເຕີດ ກໍຮ້ອງຖາມແລ້ວ ເຈົ້າເຂົ້າແລ້ວບໍ່ ແລ້ວໄປແລ້ວກໍ ກໍໄດ້ໄປແຕ່ເດິກແດ່ກໍໄດ້ກິນ. ໃຫ້ຢອກ ບັດນີ້ເຮົາມາຢູ່ບ່ອນມັນໄດ້ບັດ ຫົວຍາວເຮັດໜຶ່ງຫົວ ໄປກ່ອນໝູ່ເລີຍແຫຼະ. ໂອ້ຍ ເຈົ້າເນາະ ເທື່ອນີ້ເຂົາເຈົ້າມາໄລ່ລັດເອົາຢູ່ໃນດອນນີ້ກໍມີ ພໍ່ຄ້າແມ່ຄ້າໃດ໋. ເອີ ແມ່ນ ມາຮັບຊື້ນະເນາະ. ແມ່ນໆ. ເອີ ວ່າຍາມນັ້ນ ໂອ້ ເງິນລ້ວນໆນະຍາມນັ້ນນະ. ເອີ ເຂົາວ່າເຮົາລຸໄປ ແມ່ນ ເຮົາຫາຂຸດ ຂຶ້ນມາເຮົາດຸໝັ່ນນຳຫັ້ນແຫຼະ. ແມ່ນ ເຮົາລຸໄປເຮົາກໍໄດ້ ໝັ່ນໄປ ໜໍ່ໄມ້ ໜໍ່ມັນ ບໍ່ສ່ຳຄົນດຸຄົນໝັ່ນ ໝັ່ນກັນດຸໄປກໍໄດ້. ແມ່ນ. ເອີຍ ຕີນຖີກແຕ່ແວ່ຢູ່ບັດນີ້ ໂອ້ຍ. ເອີ ຢູ່ກັບ ໂອ້ ໂອ້ໂຫ ເປັນຈັ່ງໃດບາດ ຫຼົບຕຸ້ຍລົດ ໂດດ ນອນສອງຄົນອູ້ຂາດ ໂອ້ຍ. ເອົາລະຖົມສອງເສັ້ນ ເພິ່ນລະເສັ້ນດຽວ ລຽກເສັ້ນດຽວ. ໂອ້ ເປັນຈັ່ງໃດ ນອນຈົນອູ້ຂາດ. ໃຫ້ແຕ່ຮູ້ເມື່ອຍແລ້ວເນາະ ຄັນຫຼັບ ຊ່ວງບາດນີ້ ເຊື່ອງຫຼັບ. ເຫັນແລ້ວ ເຫັນແລ້ວ ນອນຫຼັບອຸ້ຍເລີຍ. ຜູ້ນ້ອຍຂຶ້ນດີບໍ່? ກຳລັງເຊືອກ ໄປເອົາເຊືອກຢູ່ລົດເຈົ້າ. ກຳລັງແບບທັງຫຼັບທັງຝັນນະກີ້ເນາະ ຫຼັງອຸ້ຍເລີຍ. ບໍ່ຈັກຫຍັງເລີຍເຫລອ? ເອີ ອີ່ຫຍັງວ່າບໍ່ໄດ້ເນາະ. ງົງເນາະ. ເອີ ຍັງງົງຢູ່. ເອີ ຕັດເອົາຕົວຢູ່ລົດ. ເອີ ຕ້ອງໃສ່ສອງເສັ້ນເອົາ. ເຮົາກະທົບສອງ ເພິ່ນເຮັດອັນດຽວ. ເອີ ເຢັນຄັກປານຫຍັງພີ່ນ້ອງເອີຍເນາະ. ບັນຍາກາດເນາະ. ໃຄຢູ່ ນອນໄດ້ຫຼາຍຕື່ນເລີຍ. ມານີ້ເຫັນຕົງເຫັນຕຽງບໍ່ນີ້ເນາະ? ໂຕະເຫັນຕັ່ງປະບັດນີ້. ໂຕະປະທານແຫຼະ ໂຕະ ໂຕະປະທານເພິ່ນເດ້. ໂຕະໃຜ? ໂຕະປະທານ ໂຕະໃຜເກາະ? ປະທານເພິ່ນ ປະທານເພິ່ນແຫຼະ. ໃຜວ່າປະທານ? ນັ້ນ ເພິ່ນຍັງບໍ່ທັນໄດ້ມາເນາະ. ອໍ ບໍ່ແຊນບໍ່? ແມ່ນ. ໂອ້ ໝາຍຄວາມວ່າງົງເນາະ ໃຜປະທານວະ. ເຮັດໃຫ້ບໍ່ເອົານະ. ເອີ ມື້ກໍໄດ້ມາ. ເອີ ໄປໃສ່ຕັ້ງໂຕະເພິ່ນເອົາເມືອຕອນນັ້ນເດ້. ເອີ ອັນນີ້ບໍ່? ໂຕະບໍ່ແຊນບໍ່ນີ້ນະ? ເອີ ວ່າເຄີຍເຮັດເດ້ເນາະ. ເອີ. ວ່າແລ້ວຜູ້ຊ່ອຍສ້າງເນາະ. ເອີ ຄັກແລ້ວ ຄັກແລ້ວເນາະ ທາສີອັນໜຶ່ງນີ້ແມ່ນຄັກເດ້ເນາະ. ເບີໜຶ່ງໂລດແລ້ວ. ຖາມມານັ່ງລອງເບິ່ງວ່າຄຳ. ຢາກລອງບໍ່? ເອີ ລອງນັ່ງກ່ອນເດີ ບໍ່ແຊນເດີ ໃຫ້ມັນແຂງ. ບໍ່ນາ ຊິນັ່ງກ່ອນ. ກະເທີນເອົາລົງຕະຫຼົດໄປກ່ອນ ເປົ້າຫັ້ນທີ່ເອົາເຂົ້າ ເອົາຂຶ້ນມາແດ່ເດ້ ອັນນີ້ນະ. ນີ້ໆ ບໍ່ ເຈົ້າຂຶ້ນມາແນວໃດ? ນີ້ ເອົາມານັ່ງນີ້ໆ. ອັນນັ້ນ ໃສ່ລົດບໍ່? ນີ້ ຍັບຂຶ້ນ ເອີ ນີ້ ເອີ ເຢີມ ເຮີ້ຍ ຂຶ້ນ. ເອີ ມັນບໍ່ໄດ້ຜ່ອຍ ດຽວໄດ້ ແຮງໃນເດ້ບາດນີ້ ສູງເດ້ເນາະ. ເອົາດີໆໄດ໋ເນາະ ຫຼັງອຸ້ຍເດີກີ້ນີ້. ແຮງສູງ. ຢຸດ ຫາກະຢຸດມື້ນີ້ບໍ່? ເຮັດງານ ກະຢຸດມື້ນີ້ແຫຼະ. ກະວ່າມື້ໃດຊັ້ນ? ກະບໍ່ຢຸດຕິ. ມື້ໃດເຮົາເມື່ອຍແຮງກະ ໂອ້ ເຂົ້າທ່າເດ້ບໍ່ຄັບເອີຍ. ຊິບໍ່ຫັກບໍ່? ບໍ່ຫັກບໍ່? ບໍ່ຫັກ ມັນຊິໄປຫັກໄດ້ໃດ. ຄືສີໜຶ່ງໆ ໜຶ່ງໆ. ນີ້ແມ່ນນ້ຳໜັກລາວ 60 ພຸ້ນບໍ່? ເຈົ້າອ້າງຕາມໂພດ. 70 ພຸ້ນຕິ. ຕາຍ ບໍ່ແມ່ນ. ເຈົ້າວ່າຂ້ອຍຈັກໂລ ເຈົ້າວ່າ? 60 ຂ້ອຍກະວ່າ. ປາດ ຈຶ່ງໃຫ້ເງິນຄ່າຍ້ອງເດ້. ເອົ້າ ເອົາໄວ້ຮັບ ເອົາໄວ້. ຕື່ນເບິດ ຕື່ນເບິດໄປຫານີ້. ຕື່ນເບິດ ຕື່ນເບິດແລ້ວ ຕົກໃຈເບິດ. ຂ້ອຍນີ້ 80 ໂລພຸ້ນໃດ໋ຂ້ອຍ. ເອີ ຮອດບໍ່? ເອົ້າ ບໍ່ຮອດ ຕິດມື້ວານນີ້. ຂະໜາດອັນເປັນໄຂ້ນີ້ ຂະໜາດລົງບໍ່ນີ້? ລົງໄງ. ເອີ ໄຂ້ມັນ ເປັນໄຂ້ຍັງ ໄຂ່ສາມມື້ຊ້ອນ ໄຂ່ຈັກຊິຊ່ຳໃດ. ໄຂ່ຍັງລົງ 80 ໂລ. ເກືອບຮອດ 100 ໂລເນາະ. ເອີ ວ່າ ເກືອບຮອດຕັນໜຶ່ງ. ຕັນໜຶ່ງ ໂອ້ ດີ. ນັ່ງດູບໍ່ຄຳເຈົ້າ ຮັກນີ້ ເຮົາເປັນໜີ້ໄດ້ຄຳຮັກນີ້ເນາະ. ຂໍອະນຸຍາດນັ່ງກ່ອນເດີ ບ່າວແສນເດີ ໂຕຈັນ. ນັ່ງກ່ອນ ເຈົ້າຂອງ ນັ່ງທົດລອງເບິ່ງກ່ອນ. ເຈົ້າຂອງເພິ່ນຮູ້ແລ້ວວ່າແລ້ວ ຍັງບໍ່ທັນ ທັນໄດ້ບອກລະບໍ່? ບອກ ນ້ອງກໍບໍ່ໄດ້ມີເຟສມີລາຍເພິ່ນ. ມີແຕ່ຖ້າເພິ່ນມາ ເພິ່ນມາພຸ້ນແຫຼະຕິ. ໂດຍ ສະໄພເລີຍ ສະໄພເລີຍເນາະ. ໂອ້ຍ ເຮັດຈັກມື້ແລ້ວນີ້? ເຊົ້າດຽວ ເຊົ້າດຽວ ເຊົ້າດຽວ. ບາດ ຊົ່ວໂມງປາຍ 2 ຊົ່ວໂມງເລີຍນະ. ມັນມີເຄື່ອງມືຄົບເລີຍນະ. ເຄື່ອງ ມີອິນເຕີເນເຕີເທົ່ານັ້ນແຫຼະ. ໜຶ່ງ ເຄື່ອງມືຄົບ ແລ້ວກໍສອງ ຄົນເຮັດເປັນແດ່. ເອີ ແມ່ນເຂົາເຈົ້າ ໄວຂຶ້ນບໍ່? ເຮົາບໍ່ເຄີຍເຮັດນີ້ ຫ້ວຍ ອຸກຢູ່ເນາະ. ເອີ ຄືເຮົາກໍຫ້ວຍ ແນ່ເບິ່ງຊິຄືວ່າ ໂອ້ຍ ຄືງ່າຍແທ້ຕິບໍ່? ບັດຈັບແລ້ວເອົາເລີຍ ເປັນຈັ່ງໃດເນາະຕິ? ຂາມັນກໍຊິບໍ່ພຽງສ່ຳໃດ ຄັນເຮົານີ້ຈະເອົາຂາສູງຊະ. ຄືວ່ານັ້ນຕ້ອງມີປະສົບການ ປະສົບການໃນການເຮັດ. ເຮົາເຮັດໄປເລື້ອຍໆ ເຮົາກໍໄດ້ຮຽນຮູ້ໄປນຳ. ພໍດີນັ່ງເຕັມກົ້ນເລີຍ. ອີກແລ້ວບໍ່? ຈັ່ງໃດອັນນີ້ອ້າຍ? ຫງາຍທ້ອງປາງງາງເດີ ທາງນັ້ນກໍເນາະ ຕົກອູ່ເດີນະ. ເອົາ ເຮັດເຂົ້າທ່ຽງກິນແລ້ວບໍ່? ເອີ ກິນເຂົ້ານ້ຳຊ້ຳປາແລ້ວບໍ່? ເຂົ້າເຊົ້າຫວ່າງ 10 ໂມງ. ເອີ ຄົວເປັດໄດ້ຊິແລ້ວ. ເອີ ໂອ້ໂຫ ຮັກດີຈັງເລີຍ. ບໍ່ແປ້ນເພິ່ນໂກກ ອ້າຍນັ່ງເພິ່ນອັນນັ້ນດູ ບໍ່ ອີ່ດີບໍ່? ຫງາຍຫຼັງທົນດ້ວຍ. ຮັກນະ ຮັກແປ້ນເພິ່ນໂກງເດ້ ອ້າຍນັ່ງເພິ່ນ. ບໍ່ຄຳນັ່ງສຽງຢອງໆເລີຍ. ນັ້ນແຫຼະ ເມື່ອຢາກໃຫ້ເພິ່ນຕອກເລີຍຕະປູເສີມ. ເຮົາຈັບນັອດແຕ່ຢູ່ນີ້ເດ້ ຢູ່ນີ້ນະ. ມີແຕ່ນັອດບໍ່? ໂດຍ ແລ້ວມັນບໍ່ແໜ້ນ ໃຫ້ເພິ່ນຕອກເສີມຢູ່ນີ້. ອໍ ແມ່ນ ຈັບແຕ່ຢູ່ນີ້ ໄມ້ເພິ່ນໄມ້ກົງເດ້ຊະ. ແຕ່ຍິງແມັກໃຫ້ເພິ່ນບໍ່ເຖິງ. ນັອດສັ້ນເນາະ. ທ່ຽງນີ້ແຮງແດດຈ້າເຂົາ ໂອ້ຍ ສະດີເອີຍ ເນາະ. ພີ່ນ້ອງເດ້ ບັດເຮົາຊິເມືອນີ້ ແຮງປຽກແລ້ວ ຍິງຂຽວໃສ່ກັນເດີ. ແດດບໍ່ມີລົມມີແຮງ. ນີ້ຈະວ່າມາແຕ່ນີ້ ນີ້ກໍຊິພາກັນກັບບໍ່ຈັກ. ເດີ ຊິກັບແຫຼະ ກັບແຕ່ເວັນນີ້ແຫຼະ. ກັບເມືອນອນພັກຜ່ອນກ່ອນ ຮູ້ສຶກວ່າເລີ່ມຕາສີເສື່ອມຄືກັນແຫຼະ. ກິນຢາບໍ່? ບໍ່ໄດ້ພົກມາບໍ່? ບໍ່ໄດ້ພົກມາ. ກິນຢາລົມເຂົ້າຕາເລີຍ. ເມື່ອວານນີ້ສອງມື້ຊ້ອນ ພີ່ນ້ອງເອີຍເນາະ ສອງມື້ຊ້ອນເລີຍ ປາໂທ້ ສຽງເຮົາບໍ່ມີ. ໄຂ້ຫວັດເນາະ ເມື່ອຍກະໂຕເດ້. ເມື່ອຍ ປວດກະຕົ້ນກະໂຕ. ດຸ້ນກິນຢາກຸມໃສ່ ປ້າ ພີ່ນ້ອງເອີຍ. ກິນນີ້ບໍ່ນັ້ນປານໃດ. ຫຶ? ມີແຕ່ ສັກເອົາບໍ່? ກິນນີ້ບໍ່ ຖ້າວ່າໜັກອີ່ຫຼີນະ ຖ້າວ່າມັນບໍ່ລົງນະ ຕ້ອງໄດ້ສັກ ຕ້ອງໄດ້ເຈົ້າສັກ ສັກກໍພໍ ຕ້ອງໄດ້ໃສ່ສະໂລມອີກ ຈັ່ງຊິລົງ. ກໍດີໄດ໋ຂ້ອຍນະ ຖ້າວ່າໜັກອີ່ຫຼີນະ. ນີ້ຂະໜາດວ່າຮູ້ສຶກວ່າ ຮ້ອນບູບວາບໃນໂຕຊີ້ນີ້ ກິນຢາລັດໄວ້ຍັງບໍ່ຢູ່ເບາະ. ໄຂ້ກໍໄດ້ເນາະໄວ. ແມ່ນ ກໍວ່າ ໂອ້ ເຮົາ ຄືວ່າແຫຼະ ຄັນຮູ້ສຶກແລ້ວກິນຢາກໍບໍ່ຢູ່ໄດ໋. ແມ່ນ ແມ່ນ ຮູ້ສຶກວ່າຮ້ອນໃນຕົນໃນໂຕບູບວາບ ເລີຍກິນຢາລັດໄວ້ຍັງບໍ່ຢູ່. ຢຸດງານໄປສອງມື້ ສາມມື້ ມື້ສີ່ກໍໄດ້ຟື້ນມາກ່ອນວ່າຊັ້ນ. ແດດແຮງຊະ. ໂອ້ ເຈົ້າກໍຢາກຂັບແຮງໄດ້ກວ່າ. ເອີ ລົດປີ້ນອີກໄດ໋ ລົດປີ້ນມື້ກີ້ນີ້ໄດ໋. ເຮັດເດ້ເຈົ້າ. ແມ່ນ ເຮັດປີນີ້ພໍມາເຮັດນັ່ງຫຼິ້ນຢູ່ເນາະ. ແມ່ນ ເຮັດມານັ່ງຫຼິ້ນ. ມັນຍາກໄມ້ ອັນນີ້ ອັນເກັບເອົາຕົວທີ່ວ່າ ອັນນີ້ກໍໄມ້ຜູ້ເຖົ້າ ເອົາໄມ້ໃນເຮືອນ ເຖົ້າໃນເຮືອນ ໄມ້ເສດ. ເອີ ຂ້າງຫ້ອງນ້ຳເດ້. ໂອ້ ຄືໄມ້ນີ້ຈັ່ງໃດກໍເຮົາຕ້ອງໄດ້ຊື້ເພິ່ນບໍ່? ຖ້າວ່າສົມມຸດວ່າເຮັດຂາຍ ເພິ່ນເຮັດຂາຍແບບແພງບໍ່? ເປັນປະມານຈັກແສນ? ຕັ້ງແບບນີ້ ໜ່ວຍໜຶ່ງ 300,000. 300,000. ອັນນີ້ບໍ່? ເອີ ເພິ່ນນັ້ນແຫຼະ. ຖ້າວ່າມີລວດລາຍລວດຫຍັງກໍເພີ່ມຂຶ້ນອີກບໍ່? ເພິ່ນ ພິ່ນເລີຍບໍ່ຢາກໃຫ້ກໍໄດ້. ກະວານນີ້ກໍເຂົ້າໄປຫາເພິ່ນນະນ້ອງ ກໍວ່າ ເຖົ້າແມ່ເອີຍ ວ່າລູກຫັ້ນເອົາໄມ້ມາເຮັດຕັ້ງຢູ່ໂຮງງານເຈົ້າວ່າ ຢາກເຮັດຕ້ອນເພິ່ນ ຜູ້ເພິ່ນອັນມາອັນເຮັດເຮືອນເຮັດຊານໃຫ້ຢູ່ຫັ້ນແຫຼະ. ຄະແນນວ່າບໍ່ອັນນັ້ນກໍລູກຊິຊ່ອຍຄ່າຟືນຄ່າໄຟເຈົ້າ. ເພິ່ນລະວ່າ ເອີ ຢ່າແລ້ວ ວ່າຄະແນນວ່າເພິ່ນຢາກໄດ້ກໍເຮັດໃຫ້ເຂົາເພິ່ນ ຄັນຜູ້ອື່ນກໍບໍ່ຢາກໃຫ້ເຮັດແລ້ວ ເພິ່ນວ່າ. ເວົ້າງ່າຍໆກໍເຮົາຕ້ອງຂໍອະນຸຍາດນຳເພິ່ນເນາະ. ແມ່ນ ຕ້ອງບອກ ຄືຊຸເຈົ້າຮູ້ຫັ້ນແຫຼະ ລາວວ່າກົດໂຮງງານມັນເປັນຈັ່ງໃດ ໄມ້ຕອກຂອກແຈ ລາວວ່າ. ແນວວ່າຂ້ອຍບໍ່ອະນຸຍາດກໍໄມ້ຊ່ຳນີ້ກໍເອົາອອກບໍ່ໄດ້ ລາວວ່າ. ອອກບໍ່ໄດ້ເນາະ ຄືແມ່ນຄວາມເພິ່ນຫັ້ນນະ. ແມ່ນຫັ້ນແຫຼະ ມະຕິເພິ່ນ. ໂດຍ ຫາກແຕ່ວ່າເຮົາໄດ້ບອກເພິ່ນ ໄດ້ບອກເພິ່ນກໍຖືວ່າໂອເຄ. ກໍບອກເພິ່ນ ບອກເພິ່ນ ຄືໂຕະນະກໍໄດ້ເຂົ້າມາຄອບ ຈັ່ງໃຫ້ເພິ່ນເຮັດ. ກໍບອກເພິ່ນ ສະເພາະເສດໄມ້ດີລອກໍແມ່ນໄດ້ມາຮຸບໃສ່ເປັນຖ່ານ ເອົາມາຂາຍເອົາເງິນດີກວ່າເນາະ. ແມ່ນໆ. ເປັນແນວນັ້ນແຫຼະ. ຖ້າໄດ້ເຮັດຜູ້ໜຶ່ງເລີຍ ແບບໃຜກໍເຮັດ ໃຜກໍເຮັດແນວນັ້ນ. ກໍເລີຍມີກົດເນາະ. ແຕ່ວ່າ ອ້າວ ສົມມຸດວ່າຂ້ອຍເຮັດໄດ້ ເຈົ້າກໍຕ້ອງເຮັດໄດ້ຊີ້ເນາະ. ລາວວ່າ ຄະແນນວ່າຢາກໄດ້ໂຕະໄດ້ຕັ່ງ ຄືບໍ່ຊື້ເອົາ ລາວວ່າ ຂ້ອຍກໍເຮັດໂຕະເຮັດຕັ່ງຂາຍ. ເປັນນັ້ນອີກຕິ. ແມ່ນ ຄັນແມ່ນວ່າເຈົ້າເຮັດໄປນັ່ງ ຖ້າຊຸມເຈົ້າຫາຂ້ອຍ ແມ່ກໍບໍ່ວ່າດອກ ລາວວ່າ ຄືວ່າແຫຼະ. ຖ້າວ່າໂຕະແບບນັ້ນເດ້ຊະ ໂຕະຄືເຈົ້ານັ່ງຢູ່ສັ້ນໆ ແບບນັ້ນເດ້ຊະ ແພງບໍ່? 7-8 ແສນ. ອັນນີ້ນະ ເຮົາເຮັດມາສ່ຳນີ້ ຍັງບໍ່ທັນໄດ້ແລ້ວບໍ່? ແມ່ນວ່າເຮັດຂາຍຕ່າງຫາກ ມັນຊິແບບໜຶ່ງອີກ. ໂອ້ຍ ເຮັດຂາຍມັນກໍ ເຮັດຂາຍກໍລອງ ຊິໄວກວ່ານີ້ເດ້ເນາະ. ມັນກໍຊິລະອຽດກວ່ານີ້ນະ ເວົ້າງ່າຍໆເນາະ. ນີ້ມານັ່ງ ນີ້ເຮັດມານັ່ງ ຄວາມລະອຽດມັນກໍຊິຕ່າງກັນອີກຢູ່. ເຮົາກໍເຮັດອັນນັ້ນ ທັງເຮັດທັງຂາຍ ເຮັດທາສີ ຂາຍເລີຍດຽວນີ້. ຕ້ອງລົງສີຂັດເງົາຫຍັງແດ່ເນາະ. ເດ້ຢູ່ລາວວາງຂາຍຢູ່ເທິງນະ ແມ່ນເພິ່ນລະເຮັດສີ. ຕະກີ້ເຮັດສີ ເພິ່ນລະເຮັດສີ ໂຕະເພິ່ນວາງຂາຍຢູ່ເທິງ ເພິ່ນໄປເລາະເບິ່ງ. ງາມເດ້ ເພິ່ນລົງສີກະຕັ້ງເປັນ ຖາມເບິ່ງພີ່ນ້ອງເອີຍເນາະ ເພື່ອມີເງິນມີຄຳ ເພິ່ນຢາກໄດ້ຊື້. ແມ່ນ ມີໄມ້ລະເຮັດເອົາ ມັນເອົາໄມ້ ມັນແພງນຳໄມ້. ຢາກໄດ້ຢູ່ ຢາກໄດ້ເມືອນັ່ງຢູ່ເຮືອນ ຢູ່ນາ ບໍ່ມີ ບໍ່ນັ້ນ ມັນບໍ່ມີແນວນັ່ງ. ເອົາໄມ້ອັນແກ່ນມັນອີກເນາະ. ແມ່ນ ບໍ່ມີໂຕະນັ່ງເດ້. ໄມ້ຫຍັງກໍເພິ່ນເອົາ ໄມ້ຊາວຊາ. ແບບນີ້ກໍຄັກເຮົາວ່າເນາະ. ຄັກໆ ນັ່ງ ນີ້ກໍນັ່ງ ຖືວ່ານັ່ງກິນເຂົ້າກິນຫຍັງກໍໄດ້. ມີໂຕະໃຫຍ່ນັ່ງກິນເຂົ້າ ອີງໄປນຳ ກິນແລ້ວກໍເນື່ອງທ້ອງເນາະ. ພຽງເຊີຍ ໂອ້ຍ ແນວນັ້ນເນາະເຈົ້າເນາະ. ແນວນັ້ນ ຈັ່ງລົງທ້ອງເນາະ. ໂອ້ ຈັ່ງອັນທ້ອງ ເອົາ ກິນເຂົ້າອີ່ມແລ້ວກໍເນື່ອງຊິເດ້. ໂອ້ໂຫ ຊິເດ້ ຮ້ອນລົງ ຮ້ອນທ້ອງລົງເດ້. ໂອເຄ ໂອເຄ ເອົາ ຢອກວ່າຫົວກັນໄປຊັ້ນແລ້ວກໍໄດ້. ເດ້ກໍໄດ້ຫົວຍ້ອນເດ້. ມື້ໜ້າຊິເຂົ້າມາຢ້ຽມໃໝ່ເດີ. ໂດຍ ໂດຍ. ມາ ຖ່າຍເບິ່ງນີ້ແຫຼະພີ່ນ້ອງເອີຍເນາະ. ຫຼິ້ນນຳມື້ນີ້ພີ່ນ້ອງເອີຍ. ຝົນເຕີບຢູ່ເດ້ ບັດນີ້ຈັກພຸ້ນແຫຼະບັດນີ້ ມີໂອກາດຜ່ານມາກໍຊິແວະອີກ. ແມ່ນ ເບິ່ງນີ້ແຫຼະເນາະ. ຢູ່ ມື້ນີ້ກໍມາອັບເດດເບິ່ງ. ໂດຍ ເປັນເຕີດໆ ບັດນີ້ຫຍ້າຕົວບໍ່ມີເນາະ. ແຕ່ມາບັດນີ້ຈະວ່າຕົວເປັນໝາກມັນຈະ ໂພດແທ້. ພຸ້ນແຫຼະ ອາໄສວ່າມາຕອດໝາກໝູໝາກຫຍັງພຸ້ນແຫຼະ. ເຈົ້າໝາກແຕງໝາກໂມບໍ່? ໝາກໂມນີ້ບ່າວຫວຽດລາວວ່າ ບໍ່ໄດ້ກິນລາວວ່າ. ເປັນຈັ່ງໃດ? ສັກຂ້ອຍຜູ້ເຄີຍປູກລາວວ່າ. ເຈົ້າໃສ່ໃນຫຼາຍ ຂຸມກໍນ້ອຍ ເພິ່ນວ່າ. ມັນລີບເດ້. ບໍ່ ເປັນຫຍັງ? ມັນຊິຖີ່ໂພດ ມັນຊິງຳກັນຫວາ? ງຳ ງຳກັນ. ໄປເລີຍເຮົາປູກ ຫຼາຍດິ ໄປເລີຍເຮົາປູກໝາກແຕງນີ້ໄດ້ບໍ່ຄັບ? ປູກໝາກແຕງໝາກຖົ່ວ ເຮົາປູກຈຸ້ມອອກຫຼາຍກັນຢູ່ ແຕ່ວ່າມັນຈ່ອຍ ມັນເຫຼືອງລີບ ມັນ ມັນງຳກັນ. ມັນງຳກັນ. ລາວວ່າຊື່ ຂຸມໜຶ່ງນີ້ຢ່າງໃຫຍ່ນີ້ໃຫ້ສ່ຳຕິບເຂົ້າ ລາວວ່າຂຸມລະສອງໃນ ລາວວ່າ. ເຮົາເຄີຍປູກໄດ້ບໍ່ຫວຽດ? ແມ່ນ ຍາມໝາກສາລີ ໝາກໂມ ກໍລອງເບິ່ງ ລາງເທື່ອເພິ່ນເປັນເບ້ຍໃຫຍ່ແຮງ ນ້ອງຊິແບ່ງອອກເອົາ. ເພິ່ນແຕກໃບຫັ້ນນະ ເພິ່ນ ຍາມມັນບາດມັນອອກ ມັນສີບໍ່ງາມ ເຮົາກໍລົກອອກ. ມັນອອກອີກເດືອນ ມັນຫຼາຍໜ່ວຍຢູ່. ເພິ່ນອອກຢູ່ເດ້ ອ້າຍ ອອກທາງຂຸມເພິ່ນ. ປູກໝາກໂມ ປູກໝູ ຜັກຫຍ້າກາຫຸ່ນກະເຕີບໜຶ່ງແລ້ວເນາະ. ພວກອອກຜັກກໍໄດ້. ຫາກໃນຊ່ວງນີ້ນະ ປູກອັນນັ້ນເດ້ ໝາກອັນໃນ ຜັກບົ້ງ. ໄດ້ຜັກບົ້ງນະ. ປູກຢູ່ບໍ່? ໄດ້ພວກອອກ. ປູກຜັກບົ້ງນີ້ ຄົວໂລດນີ້ ພໍໄດ້ຜັດໄດ້ຫຍັງກິນຢູ່ເດ້. ແມ່ນ. ບຳລຸງສາຍ ຜັກບົ້ງນີ້ກໍປູກງ່າຍພ້ອມເນາະອ້າຍ. ບຳລຸງສາຍຕາ ຕັດປຸບແຕກໃໝ່ຂຶ້ນໄດ້ກິນອີກ. ແມ່ນ. ຜັກບົ້ງແລ້ວກໍຫອມປ້ອມ ແລະ ຜັກສະຫຼັດນັ້ນ. ວ່າຊິບົ້ງຜັກກາດ ຄືຊິບໍ່ໄດ້ບົ້ງນະ ເພິ່ນຖີ່ແຮງແລ້ວເພິ່ນນ້ອຍ. ເພິ່ນເຮັດນານ້ອຍເດ້ຊະ. ໄຄແລ້ວຊ່ວງນີ້ມັນຍາມໜາວ ຊ່ວງນີ້ປູກຜັກປູກຫຍັງກໍສະບາຍ. ຄືຊ່ວງນັ້ນເຮົາຫົດນ້ຳອັນນີ້ແຄ່ນີ້ ແມ່ນ ອາກາດເຢັນເດ້. ຫາກບໍ່ໄດ້ ຊ່ວງໜາວໆ ຜັກຢາກອອກຍາກ. ແມ່ນບໍ່? ແມ່ນ. ຫຼັງຈາກທີ່ຮ້ອນໄດ້ສອງມື້ ພົ້ນຂຶ້ນມາ ແຕກຂຶ້ນມາຜັກ. ມັນອ້າວຂີ້ດິນເນາະ. ຈັ່ງວ່າເດ້ເນາະ. ຫາກໜາວເກີນໄປກໍບໍ່ດີອີກເດ້. ແມ່ນ ເປື່ອຍ ຜັກເປື່ອຍອີກ. ດິນເຢັນ. ຜັກກໍເປື່ອຍອີກບາດ. ນອນນີ້ລະບໍ? ໂອ້ຍ ປູຂາຈັ່ງໃດເນາະ. ດຽວນອນເບິ່ງ ເລາະເບິ່ງເປັດກ່ອນເດີ. ໂດຍ ໄປສ່ອງເບິ່ງດູ ເປັນຕາຊິລອດຢູ່ບໍ? ໄດ້ຈັກໂຕລະບັດນີ້ ເປັນຕາຊິໄດ້ແນວຢູ່ບໍ? ໂອ້ຍ ພີ່ນ້ອງເອີຍ ນີ້ກໍສວນຜັກເພິ່ນເນາະ. ມັນຕ້ອງຫົດນ້ຳເຊົ້າແລງ ເຊົ້າແລງເລື້ອຍ. ຂຶ້ນຢູ່ເດ້ເນາະ. ນີ້ ເຂົາວ່າຜັກບົ້ງນີ້ຊິໄດ້ກິນໄວຢູ່ ບົ້ງນີ້. ພີ່ນ້ອງເນາະ ໄປ ພີ່ນ້ອງ ເລາະເບິ່ງຄອກເປັດກ່ອນ. ໂອ້ ພີ່ນ້ອງເອີຍເນາະ ແລ້ວກໍເຮັດຊັ້ນວາງຖ້ວຍວາງບ່ວງ ພີ່ນ້ອງເອີຍເນາະ. ໂອ້ ຄັກຢູ່ເດ້ພີ່ນ້ອງເອີຍເນາະ. ແຕ່ງຢູ່ຄົວກິນ. ແຮມວ່າຊິເລີຍຄອກເປັດກະເນາະ. ນ້ຳຫຍັງຄືສີແດງໆນີ້? ວິຕາມິນບໍ່? ເຫຼືອສາມໂຕເຂົາລໍບາດນີ້. ລ້ຽງເປັດລ້ຽງໄກ່ເນາະ. ໂດຍ ແພນີ້ ໂອ້ ຊ່ຳຊິພະບ້ານສວນເດີນີ້ເນາະ ຄຳວ່າແພນີ້. ລອງເອົາໄກ່ມາລ້ຽງເບິ່ງ ໄກ່ມາລ້ຽງນະ ຈັກແມ່ສອງ ຈັກແມ່ສອງແມ່ມາລ້ຽງເບິ່ງ. ຫາກະມີລົມເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ລຳລາໄປກ່ອນເດີພີ່ນ້ອງເດີເນາະ. ກໍຈັ່ງໃດກໍຂໍໂທດຂໍອະໄພນຳເນາະ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສຳບາຍດີພີ່ນ້ອງເນາະ ສຳບາຍດີ.